ອນນີ້ຍັງບໍ່ຮູ້ຊະຕາກຳຂອງເຈັດຄົນທີ່ວ່າຕິດຢູ່ໃນຖ້ຳນານກວ່າ 3 ວັນ ຫຼັງຝົນຕົກໜັກນ້ຳຖ້ວມທາງອອກ, ວອນໜ່ວຍງານທີ່ກ່ຽວຂ້ອງເຂົ້າໄປຊ່ວຍດ່ວນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ກຳລັງເປັນກະແສໃນປັດຈຸບັນ, ກໍຄືຕອນນີ້ຍັງບໍ່ຮູ້ຊະຕາກຳເລີຍວ່າເຈັດຄົນທີ່ຕິດຢູ່ໃນຖ້ຳ, ເຊິ່ງຕອນນີ້ນານເຖິງ 3 ວັນຫາ 4 ວັນ, ຝົນຕົກໜັກນ້ຳຖ້ວມ, ກໍຄືມັນປິດທາງອອກຂອງຖ້ຳ, ບໍ່ສາມາດທີ່ຈະອອກມາໄດ້, ແລະກະວອນໜ່ວຍງານທີ່ກ່ຽວຂ້ອງເຂົ້າໄປໃຫ້ການຊ່ວຍເຫຼືອຢ່າງຮີບດ່ວນ, ເພາະວ່າທຸກວິນາທີມີຄ່າຕໍ່ເຈັດຊີວິດຢູ່ດ້ານໃນ. ຕາມການລາຍງານຂ່າວຂອງແຟນເພຈຂ່າວໃນ ສປປ ລາວ ໃຫ້ຮູ້ວ່າ ໃນຂະນະນີ້ໄດ້ເກີດເຫດການປະຊາຊົນຕິດຢູ່ດ້ານໃນຂອງຖ້ຳ ທັງໝົດຈຳນວນເຈັດຄົນ ເປັນເພດຊາຍ. ສະຖານທີ່ເກີດເຫດແມ່ນບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຕາມຂໍ້ມູນເບື້ອງຕົ້ນອອກມາຈາກຄົນທີ່ວ່າຢູ່ໃນເຫດການໜ້າຖ້ຳໃຫ້ຮູ້ວ່າ ກຸ່ມຊາຍດັ່ງກ່າວໄດ້ເຂົ້າໄປທຳມາຫາກິນຕາມປົກກະຕິ, ແຕ່ມື້ເກີດເຫດເປັນມື້ທີ່ພາຍຸເຂົ້າ ແລະ ໄດ້ມີຝົນຕົກໜັກ ເປັນເຫດໃຫ້ນ້ຳດ້ານໜ້າຂອງຖ້ຳເພີ່ມລະດັບສູງຂຶ້ນ ແລະ ປິດທາງອອກຂອງຖ້ຳແບບ 100%. ເຊິ່ງຕອນນີ້ຍັງບໍ່ຮູ້ຊະຕາກຳຂອງເຈັດຄົນເລີຍ, ເນື່ອງຈາກວ່າບໍ່ສາມາດຕິດຕໍ່ກັນໄດ້. ຕອນນີ້ເວລາກໍຜ່ານໄປ 3 ຫາ 4 ວັນແລ້ວ, ຍັງບໍ່ມີວີ່ແວວວ່ານ້ຳໜ້າຖ້ຳຈະຫຼຸດລົງ. ຕອນນີ້ລູກເມຍ ແລະ ກະຍາດພີ່ນ້ອງຂອງເຈັດຄົນທີ່ຢູ່ດ້ານໃນກຳລັງເດືອດຮ້ອນໃຈ, ເປັນຫ່ວງຄວາມປອດໄພຂອງພວກເຂົາ. ສະນັ້ນ ທາງອຳນາດການປົກຄອງຂອງບ້ານ ຈຶ່ງໄດ້ລະດົມກັນຈັດຫາເຄື່ອງດູດນ້ຳມາຊ່ວຍກັນດູດນ້ຳອອກຈາກປາກຖ້ຳ ເພື່ອເປີດທາງໃຫ້ເຈັດຄົນດ້ານໃນສາມາດອອກມາໄດ້. ເຊິ່ງຕອນນີ້ກຳລັງເລັ່ງໃຫ້ການຊ່ວຍເຫຼືອຢ່າງໜັກ, ພ້ອມທັງເຮັດພິທີກຳທາງດ້ານສາສະໜາ ແລະ ກະຄວາມເຊື່ອໄປພ້ອມ ເພື່ອໃຫ້ສິ່ງສັກສິດປົກປັກຮັກສາ ແລະ ຄຸ້ມຄອງຄົນດ້ານໃນໃຫ້ປອດໄພ. ຍາດພີ່ນ້ອງຮ່ວມກັນອະທິຖານຂໍໃຫ້ປາຕິຫານມີຈິງ. ມາເຖິງຕອນນີ້ ທີມໜ້າຖ້ຳກໍຍັງເດີນໜ້າໃນການໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ. ວອນໜ່ວຍງານທີ່ກ່ຽວຂ້ອງທີ່ວ່າເຫັນຂ່າວນີ້ ຈົ່ງຮີບຮ້ອນໃຫ້ການຊ່ວຍເຫຼືອປະຊາຊົນດ່ວນ, ເພາະທຸກວິນາທີມີຄ່າກັບຊີວິດດ້ານໃນ, ມັນຄືວິນາທີແຫ່ງຄວາມເປັນ ແລະ ຄວາມຕາຍ. ດຽວເຮົາໄປເບິ່ງພາບບັນຍາກາດໜ້າຖ້ຳນຳກັນ. ແລະ ທີ່ຜ່ານໄປກໍຄືພາບບັນຍາກາດທີ່ເກີດຂຶ້ນຈິງໃນປັດຈຸບັນ ຢູ່ໃນໜ້າຖ້ຳແຫ່ງໜຶ່ງທີ່ວ່າຢູ່ໃນແຂວງໄຊສົມບູນເນາະ ທີ່ກຳລັງເປັນກະແສໃນໂລກໂຊຊຽວຂອງລາວໃນປັດຈຸບັນ. ເຫັນຂ່າວນີ້ລະນຶກເຖິງ 11 ໝູປ່າຂອງປະເທດໄທ ທີ່ວ່າຕິດຢູ່ໃນຖ້ຳຫຼາຍວັນ ແຕ່ວ່າທຸກຄົນລອດຊີວິດທັງໝົດ ເພາະວ່າການຊ່ວຍເຫຼືອທີ່ມັນວ່ອງໄວເນາະ ເຊິ່ງວ່າໃຊ້ເວລານານຫຼາຍວັນ ແຕ່ວ່າສຸດທ້າຍທຸກຄົນກໍປອດໄພເນາະ. ຄືເຄສນີ້ ຖ້າດ້ານໃນຂອງຖ້ຳມັນເປັນໂຖງແບບໃຫຍ່ ໂຖງກວ້າງ ມີອາກາດພຽງພໍທີ່ຈະໃຫ້ຫາຍໃຈໄດ້ ອັນນີ້ກໍຈະເຮັດໃຫ້ເຂົາເຈົ້າລອດຊີວິດໄດ້ຫຼາຍວັນເຊັ່ນດຽວກັນເນາະ. ສິ່ງທີ່ຄົນຕິດຖ້ຳຄວນທີ່ຈະປະຕິບັດເພື່ອເອົາຊີວິດລອດຢູ່ໃນຖ້ຳໃຫ້ໄດ້ນານທີ່ສຸດ ເພື່ອລໍຖ້າການຊ່ວຍເຫຼືອຈາກຄົນດ້ານນອກເນາະ. ອັນນີ້ເປັນຄວາມຮູ້ ແລະກະສຶກສາເອົາໄວ້. ໜຶ່ງ ກໍຄືຢູ່ໃຫ້ນິ່ງທີ່ສຸດ ຢູ່ບ່ອນເກົ່າ ບໍ່ຍ້າຍໄປໃສ ເພື່ອທີ່ຈະປະຢັດພະລັງງານ ເພາະວ່າບໍ່ໄດ້ກິນອາຫານຫຼາຍວັນ ລວມທັງຮັກສາຄວາມອົບອຸ່ນໃຫ້ກັບຮ່າງກາຍ ເພາະວ່າໃນຖ້ຳອຸນຫະພູມມັນຕ່ຳ ຍິ່ງເວລາກາງຄືນອຸນຫະພູມແຮ່ງຕ່ຳ ໝາຍເຖິງອາກາດມັນເຢັນ. ແລະ ຂໍ້ທີສອງ ກໍຄືໃຫ້ດື່ມນ້ຳທີ່ມັນຍ້ອຍລົງມາຈາກເພດານຂອງຖ້ຳ ແທນທີ່ຈະໄປກິນນ້ຳທີ່ວ່າຢູ່ພື້ນ ເພາະວ່ານ້ຳຢູ່ພື້ນນີ້ມັນສົກກະປົກກວ່າ ແລະ ກໍນ້ຳທີ່ມາຈາກເພດານຂອງຖ້ຳກໍມີຄວາມສະອາດກວ່າ ແລະ ກໍມີພວກເກືອແຮ່ຫຍັງຕ່າງໆ. ແລະ ຂໍ້ທີສາມ ກໍຄືພະຍາຍາມຕັ້ງສະຕິ ບໍ່ຄຸ້ມຄັ່ງ ແລະ ກໍໝັ່ນໃຫ້ກຳລັງໃຈກັນໄວ້. ຖ້າຄົນໃດຄົນໜຶ່ງເກີດອາການວິຕົກກັງວົນຈົນຄຸ້ມຄັ່ງຂຶ້ນມາ, ບັນຍາກາດໃນຖ້ຳຍິ່ງຈະເລວຮ້າຍໄປກວ່າເດີມ. ແລະ ຂໍ້ທີສີ່ ກໍຄືພະຍາຍາມສັງເກດຈຸດທີ່ວ່າມັນມີແສງສ່ອງລົງມາຈາກດ້ານເທິງຂອງຖ້ຳ ເພາະນັ້ນອາດຈະເປັນທາງອອກ ເພາະວ່າແສງລອດເຂົ້າມາໄດ້ອາດຈະເປັນປ່ອງໃຫຍ່ເນາະ ຫຼືວ່າພະຍາຍາມສົ່ງສຽງຮ້ອງຂໍຄວາມຊ່ວຍເຫຼືອເປັນຊ່ວງໆ ຫຼືວ່າເປັນໄລຍະ ເພື່ອໃຫ້ຄົນດ້ານນອກໄດ້ຮັບຮູ້ວ່າເຮົາຍັງມີຊີວິດຢູ່ນັ້ນເອງ. ຈັ່ງໃດກໍຕາມເນາະ ຂໍໃຫ້ປາຕິຫານມີຈິງ ຂໍໃຫ້ທຸກຄົນລອດຊີວິດອອກມາຫາຄອບຄົວໄດ້ຢ່າງປອດໄພ. ຖ້າວ່າມີຄວາມຄືບໜ້າກ່ຽວກັບຂ່າວນີ້ ເຮົາຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບເພີ່ມຕື່ມ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຄະນະສະເພາະກິດແກ້ໄຂຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ມີການປ່ອຍລິ້ນຈຳນວນສີ່ໂຕຄືນສູ່ທຳມະຊາດ. ຕາມການລາຍງານຂ່າວຂອງແຟນເພຈຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນວັນທີ 22 ພຶດສະພາ 2026 ຄະນະສະເພາະກິດແກ້ໄຂບັນຫາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ ຮ່ວມກັບເຈົ້າໜ້າທີ່ພະແນກທີ່ກ່ຽວຂ້ອງ ໄດ້ນຳເອົາລິ້ນຈຳນວນສີ່ໂຕ ໄປປ່ອຍຄືນສູ່ທຳມະຊາດຢູ່ເຂດປ່າປ້ອງກັນ ກໍຄືເຂດເຊປຽນເຊນ້ຳນ້ອຍ, ເຂດເຊກະຕ່ຳ ເມືອງປາກຊ່ອງ ແຂວງຈຳປາສັກ ແລະ ກະທຳລາຍຊິ້ນສ່ວນສັດປ່າປະເພດໂຕລິ້ນຕາຍສາມໂຕ, ຊິ້ນສ່ວນສັດປ່າປະເພດໂຕເມັນຈຳນວນສອງແກັດໂຟມ, ນ້ຳໜັກລວມກັນແມ່ນ 36 ກິໂລກຣາມ ໄປທຳລາຍຖິ້ມຢູ່ຫຼັກ 10 ເມືອງບາຈຽງ ແຂວງຈຳປາສັກ. ພາຍຫຼັງເຈົ້າໜ້າທີ່ວິຊາສະເພາະປະຈຳປ້ອມກວດກາ 44 ເມືອງຊະນະສົມບູນ ແຂວງຈຳປາສັກ ຍຶດໄດ້ໃນວັນທີ 16 ພຶດສະພາ 2026 ທີ່ຜ່ານມາ ຈາກລົດເມໂດຍສານອັດຕະປື ນະຄອນຫຼວງວຽງຈັນ ທີ່ມຸ່ງໜ້າມາແຕ່ປາກເຊ. ຜ່ານການກວດກາຂອງເຈົ້າໜ້າທີ່ຢູ່ພາຍໃນລົດໂດຍສານ ໄດ້ພົບເຫັນສິນຄ້າເກືອດຫ້າມຫຼາຍປະເພດ, ໃນນັ້ນກໍມີໂຕລິ້ນຈຳນວນເກົ້າໂຕ ເຊິ່ງຕາຍໄປແລ້ວສາມໂຕ, ນ້ຳໜັກລວມ 43 ກິໂລກຣາມ, ເຊິ່ງມີຊິ້ນສ່ວນສັດປ່າປະເພດໂຕເມັນຈຳນວນສອງແກັດໂຟມ, ນ້ຳໜັກລວມກັນ 36 ກິໂລກຣາມ, ເຊິ່ງຊຸກເຊື່ອງໄວ້ຢູ່ໃນຊັ້ນລຸ່ມບ່ອນໄວ້ເຄື່ອງຂອງລົດເມ. ພາຍຫຼັງທີ່ຮັບມາແລ້ວ, ເຈົ້າໜ້າທີ່ໄດ້ຕິດຕາມດ້ານສຸຂະພາບຂອງສັດ, ເຫັນວ່າມີຄວາມສົມບູນແຂງແຮງດີ ແລະ ກໍມີຄວາມພ້ອມທີ່ຈະສາມາດຄືນສູ່ທຳມະຊາດໄດ້ຢ່າງປອດໄພ. ຍ້ອນແນວນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງໄດ້ຮ່ວມກັບພະແນກທີ່ກ່ຽວຂ້ອງນຳເອົາໄປປ່ອຍຄືນສູ່ທຳມະຊາດ. ດຽວເຮົາໄປເບິ່ງຄລິບໃນວິນາທີການປ່ອຍນຳກັນ. ໂອ້ ໂຄ່ນປວກວ່າຈັ່ງນັ້ນນີ້. ປວກແທງຫົວທັງຫຼາຍ. ເພິ່ນໄດ້ກິນຫຍັງ? ໂອ້ຍ ເປັນແຄບເຂົາລະຫວາ? ຮະ? ແຄບເພື່ອນເຂົາລະນີ້. ທຳບັກໃຫຍ່ຢູ່. ເປັນແຄບເພື່ອນ ແຄບເພື່ອນ ແຄບຫ້າດິ ຮະ? ແຄບຫ້າດິ ທ່ຽວນີ້ດິ ເຫັນບໍ່ ແລ້ວສາຍໄຟເຂົາເຈົ້າຕິດໄປ. ໂອ້ ມັນແຫກຜ່ານເຂົ້າໄປ ເຂົ້າມາໃນ ມັນທ່ຽວທີ່ໄຫນ? ແຕ່ວ່າ ແຄບເຂົາແຄບໄປນີ້ ເຂົາສຽບເຂົ້າມາທາງນັ້ນ ແຕ່ວ່າທາງນີ້ເຂົາບໍ່ກ່ຽວດອກ. ໂອ້ ມັນກິນຍັງໄງວະ? ກິນໝົດ. ໂອ້ ປາມັນກິນ ເອົາແຫ້ງໆກ່ອນ. ໂອ້ ລຽກິນຖະໜັດເລີຍ. ໂອ້ ເກັ່ງອັນນີ້ ບໍ່ເຄີຍເຫັນຈັກເທື່ອ ແລ້ວຂຶ້ນກົກໄມ້ເຫັນເປັນຄົນເຫັນເລີຍນະ. ຂ້ອຍກໍບໍ່ຄິດວ່າເພິ່ນຊິຂຶ້ນກົກໄມ້. ຂຶ້ນແຫຼະ. ໂອ້ ມັນຢູ່ນຳໂກນ ມັນຫຍັງກໍຢູ່ ຢູ່ໂກນເດ້ ໂກນກົກໄມ້. ມັນໄມ້ເປັນອຸ້ມເປັນຄຸ້ມເນາະ. ໂກນ ໂກນໃຫຍ່ ໆ ລົງຕໍ່ອີກ. ເດ້ ບໍ່ໄດ້ຂຶ້ນເດ້ນີ້ ບໍ່ໃຫຍ່ບໍ່ ບໍ່ ແຕ່ວ່າຊິຂຶ້ນນຳເພິ່ນຫັ້ນເດ ເພິ່ນຂຶ້ນອັນນີ້ ໄປໃສລະ ຂຶ້ນໃສ ເລັບຫັກ ເລັບຫັກຂ້າງໜຶ່ງ. ມາ ຂຶ້ນມາ ໂອ້ຍ ເຂົາລ້ຽງກໍບໍ່ຈັກຫຼິ້ນເນາະ ເຂົາບໍ່ຈັກຢ້ານຄົນບາດນີ້ ໂອ້ໂຫ ແຂງຄັກ ຄັກຊິກິນບາດນີ້ເຮົາ. ຂາຍເປັນໂລຊິ ຂະໜາດລ້ຽງນີ້ກໍຊິໄດ້ເປັນລ້ານ ສະແດງວ່າເຄີຍຊື້ເຄີຍຂາຍ ຖ້າຈະບໍ່ຮູ້ໄດ້ລາຄາ ມັນເປັນຢາບໍ່? ນີ້ຍັງບໍ່ໄປ ແຮງກົດອອກ ໄປແລ້ວ ໂອ້ ຕະເກາະເພິ່ນຍັງເຂົ້າແລ້ວ ແມ່ນ ກົດເຂົ້າ ກິນລົງບໍ່ ສອງ ລົງຮອດລຸ່ມມັນຍັງດີ ມັນເຈັບ ໄປແລ້ວ ພຸ້ນ ພຸ້ນ ມັນເຈັບນະ ມັນເຈັບນະ ບໍ່ເຈັບດອກ ຫຶ? ຄັນມັນຂຶ້ນນະ ມັນໄປກິນຫຍັງຢູ່ຕົງນັ້ນ? ແມງໄມ້ ໂອ້ ມັນຊິອີໂຕ ໂຕນີ້ລອດ ເດ້ໆ ຍ່າງເລີຍ ໂອ້ ຄັນເຮົາບໍ່ກິນ ຄັນລົງໄປເພິ່ນແຮງບໍ່ປານ ຂຶ້ນໄວເວີຍ ມັນຕ້ອງຂຶ້ນມາຂຶ້ນ ນີ້ໂຕນີ້ຂວດລະ ນີ້ໂຕນີ້ຂວດອັນນີ້ ຕົກ ຕົກແທ້ໆ ແຕ່ໂຕນັ້ນຄືກົກໄມ້ບໍ່? ພຸ້ນເດ້ ພຸ້ນເດ້ ຄືກົກໄມ້ບໍ່? ພຸ້ນເດ້ ພຸ້ນ ໂຕນ້ອຍໆ ໂຕນັ້ນພຸ້ນ ໂອ້ ໂຕນີ້ເນາະ ໂອ້ ມັນຖືວ່າຕາຍສອງແລ້ວ ນີ້ຍັງໂຕໜຶ່ງນີ້ມີບັນຫາ ໂຕໃຫຍ່ ເດີ ຖ່າຍ ຖ່າຍວິດີໂອ ຖ່າຍ ເອົາອອກນະ ລຽບ ກໍວຽດ. ແລະທີ່ຜ່ານໄປກໍຄືຕອນປ່ອຍລິນເນາະ ວິນາທີການປ່ອຍລິນຄືນສູ່ທຳມະຊາດ ອັນນີ້ກໍເປັນສັດຫວງຫ້າມເນາະ ໜ້າຈະຢູ່ໃນບັນຊີໜຶ່ງ. ຈັ່ງໃດກໍຕາມ ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ໃນຄັ້ງນີ້ ຖືວ່າເປັນການຂ້າຄັ້ງໃຫຍ່ກວ່າທຸກຄັ້ງທີ່ຜ່ານມາ ເພາະວ່ານ້ຳໜັກລວມກັນບໍ່ທຳມະດາ ເກືອບ 100 ກິໂລກຣາມ. ບໍ່ຮູ້ວ່າເຂົາໄປຫາຢູ່ໃສ ຄືໄດ້ຫຼາຍແທ້ເນາະ. ຖ້າວ່າລອດມາຮອດນະຄອນຫຼວງວຽງຈັນ ແນ່ນອນລະ ລາຄາມັນຈະເພີ່ມສູງຂຶ້ນ ແລະກໍສ້າງກຳໄລໃຫ້ເຂົາເຈົ້າໄດ້ຫຼາຍສົມຄວນ. ຄືປະຕິເສດບໍ່ໄດ້ດອກວ່າຄົນລາວສ່ວນໃຫຍ່ຍັງມີຄ່ານິຍົມວ່າສັດປ່າທີ່ຫາຍາກ ຍິ່ງຫາຍາກກໍຍິ່ງມີລົດຊາດທີ່ແຊບ ແລະກະມີສັບພະຄຸນທາງຢານຳດ້ວຍ ໂດຍສະເພາະໂຕລິນເນາະ. ການປ່ອຍລິນກັບຄືນສູ່ທຳມະຊາດເປັນສິ່ງທີ່ດີ ແຕ່ຖ້າວ່າປ່ອຍແບບບໍ່ຖືກບ່ອນບໍ່ຖືກທີ່ເນາະ ອາດຈະເປັນການທຳລາຍມັນດ້ວຍຊ້ຳ ຫຼືວ່າປ່ອຍໃຫ້ມັນໄປຕາຍເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.